ສະບາຍດີໝູ່ເພື່ອນນັກເທຣດ, ນັກລົງທຶນ, ໂຮນເດີ ແລະ ບິດຄອຍເນີທຸກຄົນ, ມາພົບກັນອີກແລ້ວພາຍໃນມື້ນີ້ ໃນວັນທີ 12 ເດືອນ 12 2024 ເປັນອີກມື້ຈຸດໝາຍທີ່ດີທີ່ສຳຄັນໃນມື້ທີ່ດີ ເພາະມື້ນີ້ເປັນວັນທີ 12 ເດືອນ 12 ແລະ ອີກຢ່າງໜຶ່ງ ຖ້າໃຜໄປລາວໄອເຕັກເນາະ ມື້ນີ້ແມ່ນຄອນເສີດບໍດີ້ສະແລມ ສ່ວນຂ້າພະເຈົ້າເອງບໍ່ຄ່ອຍມັກຟັງໄປຄອນເສີດ ບໍ່ແມ່ນມັກຟັງເພງເນາະ ບໍ່ຄ່ອຍມັກໄປຄອນເສີດພໍປານໃດ ກໍເລີຍເຮັດໃຫ້ບໍ່ຢາກໄປໃສ ຢາກມາໄລຟ໌ດີກວ່າ ມາໄລຟ໌ ມາວິເຄາະຕະຫຼາດນຳກັນວ່າຈະເກີດຫຍັງຂຶ້ນພາຍໃນອາທິດນີ້. ເຮົາສັງເກດເຫັນແລ້ວວ່າ ລາຄາບິດຄອຍວັນຈັນມີການປັບຖານລົງຢ່າງຮຸນແຮງ ຖືວ່າເປັນການປັບຖານທີ່ເຄລຍສະພາບຄ່ອງໄປຈົນໝົດ ລວມເຖິງຫຼຽນເອົາຄອຍຫຼາຍຫຼຽນລົງມາໃນຈຸດທີ່ເຮົາຕ້ອງການ ຖືວ່າບາງໂຕລົງມາຈຸດເອັນທຣີທີ່ທຳອິດຂອງເຮົາເລີຍ. ຖ້າໃຜເຂົ້າທັນທີ່ 50% ຫຼື 60.8 ຖືວ່າໂຊກດີ. ຖ້າໃຜບໍ່ເຂົ້າທັນກໍບໍ່ເປັນຫຍັງ ຍັງມີສິດຫຍໍ້ຢູ່ໜ້ອຍໜຶ່ງ ຫຼືຖ້າໃຜບໍ່ຢາກຫຍັງກໍສາມາດໂຟໂລບາຍຂຶ້ນໄປໄດ້. ແຕ່ມື້ນີ້ເຮົາຈະມາເລີ່ມຕົ້ນກັນທີ່ວິທີການໃຊ້ງານເວັບເທຣດ OKX ເວັບເທຣດອັນດັບຕົ້ນຂອງໂລກ. ເປັນຫຍັງເຮົາຈຶ່ງມາເທຣດເວັບນີ້? ເປັນຫຍັງເຮົາມາເທຣດເວັບສີເຫຼືອງ? ກໍເພາະ ໜຶ່ງ ນັ້ນກໍເພາະວ່າເວັບເທຣດສີເຫຼືອງນັ້ນມີບັນຫາເລື່ອງເລັກນ້ອຍ ຄືພວກຄ່າຟັນດິງບໍ່ຍອມໂຊເນາະ ເປັນບັນຫາເລື່ອງເລັກໆນ້ອຍໆແຫຼະ. ແຕ່ວ່າເຮົາມາທີ່ OKX ເຮົາຈະໄດ້ມີອີ່ຫຍັງທີ່ດີກວ່າ ສາມາດສ້າງບອດໄດ້ຫຼາຍ ສາມາດສ້າງແອັກເຄົາໄດ້ ໜຶ່ງພອດ ໜຶ່ງບັນຊີ ແລະ ໜຶ່ງກົນລະຍຸດທີ່ເຮົາຈະໃຊ້ກັນ. ປົກກະຕິຂ້ອຍເທຣດມັນປະມານສາມສີ່ພອດ ພອດລະໜຶ່ງກົນລະຍຸດໜຶ່ງ ພອດ 1 ຊົ່ວໂມງ ພອດ 1 ມື້ ພອດ 4 ຊົ່ວໂມງ ແລ້ວກໍພອດໃຫ້ບອດເທຣດ ເພື່ອສ້າງກະແສເງິນສົດໃຫ້ເຮົາ. ແລະ ມື້ນີ້ເຮົາຈະມາເລີ່ມຕົ້ນກັນທີ່ຂ່າວກ່ອນເນາະ. ໃນປັດຈຸບັນ ລາຄາບິດຄອຍຕອນນີ້ຢູ່ທີ່ 101,254 ໂດລາຕໍ່ບິດຄອຍ ແລະ ກຳລັງເປັນທະຍານຂາຂຶ້ນໃນຊ່ວງທີ່ວັນອັງຄານທີ່ມັນລົງມາ ແລະ ລາຄາທອງຄຳເອງຕອນນີ້ຢູ່ທີ່ 2,710 ໂດລາຕໍ່ອອນ ຫຼື ທຽບລາຄາທອງຄຳ ລາຄາຄຳບ້ານເຮົາໃນມື້ນີ້ແມ່ນ 8,900,000 ກີບ ແລະ ມີແນວໜີຫາກະສັງເກດເຫັນພາຍໃນມື້ນີ້ CDC Action Zone ຕັດແລ້ວມື້ວານນີ້ ແລະ ສັນຍານຊື້ມາມື້ນີ້ ຄາດການວ່າລາຄາທອງຄຳອາດຈະປັບໂຕຂຶ້ນສູງອີກຫຼາຍກວ່າເກົ່າ. ໂອ້ ຂໍໂທດ ລືມສັບຈໍ ໂອ້ຍ. ວ່າຢູ່ມັນບໍ່ຂຶ້ນ. ໂອ້ ຂໍໂທດຂໍອະໄພເດີ. ນະ ເລີ່ມຕົ້ນກັນໃໝ່ເຮົາ ເລີ່ມຕົ້ນກັນໃໝ່ໜ້ອຍໜຶ່ງ ມີບັນຫາຢູ່ທາງເຕັກນິກໜ້ອຍໜຶ່ງ. ເລີ່ມຕົ້ນກັນທີ່ລາຄາບິດຄອຍຊະ. ຕອນນີ້ລາຄາບິດຄອຍ ຕອນນີ້ຢູ່ທີ່ປະມານ 101,352 ໂດລາຕໍ່ບິດຄອຍ ຂຶ້ນມາຈາກໃນຊ່ວງວັນຈັນທີ່ຫຍໍ້ລົງ. ກິມໂບແປກໆໜ້ອຍໜຶ່ງ. ໂອເຄ ເຮົາມາຕໍ່ກັນທີ່ດ້ວຍລາຄາຄຳໃນປັດຈຸບັນ. ຕອນນີ້ ເອົ້າ ບໍ່ແມ່ນລະ ເປັນກິມໂບ. ຕອນນີ້ລາຄາຄຳປັດຈຸບັນ ຕອນນີ້ຢູ່ທີ່ 2707 ໂດລາຕໍ່ອອນ ເຊິ່ງລາຄາຄຳລາວກໍຢູ່ປະມານ 28 ລ້ານ 9 ແສນໃນພາຍໃນມື້ນີ້. ຖ້າຢາກຮູ້ວ່າລາຄາຄຳລາວຈະໄປຮອດໃສ ໂອ້ ຂໍອະນຸຍາດແປັບໜຶ່ງເດີ. ໂອ້ຍ ບໍ່ເຂົ້າແຮະ. ມັນຄືບໍ່ເຂົ້າເນາະ. ໂອເຄ ເຫັນໄດ້. ໂອ້ຍ ໂອເຄ ໜ້າຈະບໍ່ມີບັນຫາລະ. ໂອເຄ ໂອ້ ຂໍໂທດຂໍອະໄພ ມີບັນຫາເລັກໆນ້ອຍໆມື້ນີ້. ໂອເຄ ຕໍ່ໄປ ໂອເຄ ກັບມາລະ. ຄາດການວ່າລາຄາທອງຄຳຈະໄປຮອດໃສເນາະ? ຄາດການຄິດວ່າລາຄາທອງຄຳໜ້າຈະໄປຢູ່ປະມານ 3000 ໂດລາຕໍ່ອອນ ຄືປະມານ ຫຼືຢູ່ນີ້ 3000 ໂດລາຕໍ່ອອນ ອີກ 9% ຈາກ all time high ສຸດກ່ອນ. ຄິດວ່າໜ້າຈະປະມານທ້າຍປີນີ້ ແລະ ຕົ້ນປີໜ້າ ລາຄາທອງຄຳຈະຂຶ້ນໄປຮອດ 3000 ໂດລາຕໍ່ອອນ ຫຼືລາຄາຄຳລາວປະມານ 35 ລ້ານບາດ ເອີ ບໍ່ 35 ລ້ານກີບຕໍ່ບາດ ຕໍ່ບາດຄຳ. ມາເລີ່ມຕົ້ນກັນດ້ວຍຂ່າວທີໜຶ່ງ ນັ້ນກໍຄື Michael Saylor ເຊີນໃຫ້ ຜູ້ຖືຫຸ້ນ Microsoft ສ່ວນໃຫຍ່ປະຕິເສດຄຳເຊີນຈາກ Michael Saylor ທີ່ໃຫ້ທຶນຂອງບໍລິສັດມາເກັບເປັນ Bitcoin ແທນ. Michael Saylor ຜູ້ຮ່ວມກໍ່ຕັ້ງ MicroStrategy ຫຼືບຸກຄົນໃນຖານະຜູ້ສະໜັບສະໜູນ Bitcoin ແລະ ຄົນໃນວົງການທີ່ເຊີນໃຫ້ Microsoft ປ່ຽນຈາກເງິນສົດບາງສ່ວນມາໃນການຊື້ Bitcoin ແທນ. ຢ່າງໃດກໍດີ ທາງ ຂໍອະນຸຍາດບໍ່ໃຊ້ຈໍ ຂໍອະນຸຍາດບໍ່ໃຊ້. ຢ່າງໃດກໍດີ ຄົນໃນວົງການ ຢ່າງໃດກໍດີ ຫຼັງຈາກ Saylor ຮັບຂໍ້ສະເໜີແນວຄິດດັ່ງກ່າວໃນປະຈຳປີນີ້ ກໍໃຫ້ຜູ້ຖືຫຸ້ນ Microsoft ຜູ້ຖືຫຸ້ນໃນວັນອັງຄານທີ່ຜ່ານມາ 10 ທັນວານີ້ ມີແນວຄິດທີ່ຈະປະຕິເສດການຖື Bitcoin ຊະສ່ວນໃຫຍ່. ລະຫວ່າງການນຳສະເໜີຂອງ Saylor ສ່ວນຜູ້ທີ່ຊີ້ວ່າ Bitcoin ເປັນສິນຊັບໃຫ້ຜົນຕອບແທນ 62% ຕໍ່ປີ ລະຫວ່າງເດືອນສິງຫາ 2020 ຫາເດືອນພະຈິກ 2024 ປຽບທຽບເປັນ 18% ຂອງ Microsoft ແລະ 14% ຂອງຫຸ້ນ Nasdaq ຂອງຫຸ້ນ S&P 500 ໃນຂະນະທີ່ພັນທະບັດສະຖານະສິນຊັບທີ່ຂາດທຶນໄປແລ້ວ 5%. Microsoft ບໍ່ຄວນທີ່ຈະ ພາດກັບຄື້ນລູກນີ້. ເຊິ່ງເທັກໂນໂລຢີລູກໃໝ່ນີ້ ບິດຄອຍ ກ່າວໃນວິດີໂອຄັ້ງນີ້. ນອກຈາກນີ້ ເຊເລີໃຫ້ຂໍ້ມູນກັບໄມໂຄຣຊອບວ່າ ຈະສາມາດແປງກະແສເງິນສົດໃຫ້ເປັນເງິນປັນຜົນກັບຜູ້ຖືຫຸ້ນຄືນ ແລະ ໜີ້ສິນຂອງບໍລິສັດໃຫ້ກາຍເປັນບິດຄອຍໄດ້. ເຊິ່ງຖ້າເປັນສ່ວນໃຫຍ່ແລ້ວ ໄມໂຄຣຊອບກໍຈະສາມາດເປັນລາຄາຫຸ້ນຂອງຕົນຫຼາຍກວ່າຫຼາຍຮ້ອຍໂດລາສະຫະລັດ. CNBC ໄດ້ລາຍງານວ່າ ໄມໂຄຣຊອບເຄີຍລະບຸການຍື່ນໜັງສືມອບພັນທະ Proxy Filing ເມື່ອເດືອນຕຸລາທີ່ຜ່ານມາ, ທີມການລົງທຶນຂອງບໍລິສັດປະເມີນຄວາມເປັນໄປໄດ້ໃນສິນຊັບຂອງບິດຄອຍ ຫຼື ຄຣິບໂຕເຄັນຊີອື່ນໆ ສຳລັບທຶນສະໜັບສະໜູນການດຳເນີນຂອງບໍລິສັດ, ລວມເຖິງການໃຊ້ສຳລັບການປ້ອງກັນຄວາມສ່ຽງທາງເສດຖະກິດ. ແຕ່ລ່າສຸດ ຜູ້ຖືຫຸ້ນໄມໂຄຣຊອບສ່ວນໃຫຍ່ກັບບໍ່ເຫັນນຳ, ເຖິງແມ່ນວ່າ ເອມີ ວູດ ຫົວໜ້າການເງິນປະຈຳບໍລິສັດ ຈະກ່າວໃນປະຊຸມເມື່ອວັນອັງຄານວ່າ ເຮົາຍັງຕ້ອງຈັບຕາເບິ່ງ ແລະ ພິຈາລະນາການພັດທະນາອຸດສາຫະກຳຂອງຄຣິບໂຕຕໍ່ໄປ. ແຕ່ຫາກກັບມາໃນມຸມມອງຂອງຜູ້ປະກອບຫຸ້ນໂດຍລວມແລ້ວ, ຫຸ້ນໄມໂຄຣຊອບປັບໂຕຂຶ້ນ 19% ໃນປີນີ້, ຕາມຫຼັງໄມໂຄຣສະຕຣາເທຈີ ແລະ ລາຄາຫຸ້ນທີ່ເພີ່ມຂຶ້ນເກືອບ 500% ໃນປີນີ້ ຈາກການຊື້ບິດຄອຍຂອງເຊເລີ ທີ່ຜູກກັບຫຸ້ນໄມໂຄຣສະຕຣາເທຈີ ໄວ້ກັບທິດທາງລາຄາຂອງບິດຄອຍ. ຂໍ້ມູນຈາກບິດໂດເຜີຍວ່າ ວັນທີ 9 ທັນວາ ໄມໂຄຣສະຕຣາເທຈີຖືຄອງຫຼາຍກວ່າ 423,650 BTC ດ້ວຍຕົ້ນທຶນປະມານ 58,219 ໂດລາສະຫະລັດ. ສ່ວນຝັ່ງຂອງເຊເລີ ມູນຄ່າຄວາມມັ່ງຄັ່ງຈາກຟອກກໍໄດ້ເຜີຍເຫັນວ່າ ເຈົ້າຕົວເປັນມະຫາເສດຖີພັນລ້ານອັນດັບທີ 287 ໂດຍການຖືສິນຊັບຫຼາຍກວ່າ 9.4 ພັນລ້ານໂດລາສະຫະລັດ. ນີ້ກໍຄືໄມໂຄຣຊອບປະຕິເສດການຖືຄອງບິດຄອຍນະປີນີ້ເນາະ, ແຕ່ປີໜ້າອາດຈະບໍ່ແນ່ ເພາະຍັງຕ້ອງການພິຈາລະນາ ເພາະວ່າໄມໂຄຣຊອບເຫັນແລ້ວວ່າຄວາມສ່ຽງໃນການຜັນຜວນຂອງລາຄານັ້ນຍັງມີສູງຫຼາຍ, ກໍເລີຍວ່າຕ້ອງພິຈາລະນາໄປກ່ອນ, ເລື່ອນພິຈາລະນາໄປກ່ອນ. ແລະ ຕໍ່ມາຂ່າວທີສອງ ນັ້ນຄື ອີລອນ ມັສ ກາຍເປັນບຸກຄົນທີ່ລວຍສຸດໃນປະຫວັດສາດ ໂດຍສິນຊັບຂອງລາວໃນການຖືຫຸ້ນເຖິງ 400,000 ລ້ານໂດລາສະຫະລັດ ເຊິ່ງເຕີບໂຕຢ່າງມະຫາສານ ໂດຍການຂາຍຫຸ້ນຂອງ SpaceX ເຮັດໃຫ້ມູນຄ່າຂອງສິນຊັບເພີ່ມຂຶ້ນລາວ 50,000 ລ້ານຫຼຽນ, ລວມເຖິງການປັບໂຕຫຸ້ນສູງຂຶ້ນຂອງບໍລິສັດເທສລາ ເຮັດຈຸດສູງສຸດໃໝ່, ນັ້ນກໍຄືອີກ 4.47 ແສນລ້ານຫຼຽນ. ໂອ້ ມະຫາສານເນາະ. ບັນດານັກລົງທຶນ ແລະ ນັກວິເຄາະວ່າ ການເລືອກຕັ້ງຂອງໂດນັລ ທຣຳ ເປັນຈຸດໝາຍສຳຄັນໃນການພັດທະນາມູນຄ່າສິນຊັບດິຈິຕອນຂອງມັສ, ໂດຍສະເພາະຄວາມຄາດຫວັງໃນນະໂຍບາຍທີ່ເອື້ອໃຫ້ລົດໄຟຟ້າ ແລະ ຍານອະວະກາດ, ອີກທັງລາຄາຂອງລົດ, ຂໍ້ຈຳກັດຂອງລົດຍົນຂັບເຄື່ອນອັດຕະໂນມັດ ແລະ ການຍົກເລີກເຄຣດິດພາສີ ເປັນປະໂຫຍດຕໍ່ຄູ່ແຂ່ງຂອງ SpaceX ຍັງໄດ້ຮັບການຄາດຫວັງວ່າຈະໄດ້ຮັບການສະໜັບສະໜູນທີ່ເພີ່ມຂຶ້ນຈາກຝັ່ງໂດນັລ ທຣຳ. ມັສບໍ່ພຽງແຕ່ຈະສ້າງສະຖິຕິໃໝ່ໃນການເປັນມະຫາເສດຖີທີ່ສຸດໃນໂລກ, ແຕ່ຍັງສະທ້ອນໃຫ້ເຫັນຄວາມສຳຄັນນະວັດຕະກຳການເມືອງທີ່ຂັບເຄື່ອນດ້ວຍຄວາມໝັ້ນຄົງ ແລະ ພາວະຂອງໂລກທີ່ມີການປ່ຽນແປງຢ່າງໄວວາໃນປັດຈຸບັນ. ຖືວ່າເປັນບຸກຄົນທີ່ລວຍທີ່ສຸດໃນໂລກ ນະ ແນວຕອນນີ້ເນາະ, ດ້ວຍການຖືທັງ Tesla, SpaceX, X.com ອີກອື່ນໆອີກຫຼາຍຢ່າງທີ່ບໍລິສັດອີລອນ ມັສ ເຮັດເອງ. ວ່າຊົມເຊີຍເນາະ ເພາະວ່າລົດເທສລາຖືວ່າເປັນລົດປະຕິວັດວົງການຍານຍົນຂອງໂລກອີ່ຫຼີ. ຕໍ່ມາເຮົາມາເບິ່ງ ໂອເຄ ເຮົາມາໄຮໄລຂອງເຮົາ ວິທີການຊື້ສະປອດ ແລະ ຟິວເຈີ. ໂອເຄ ເລີ່ມຕົ້ນກັນງ່າຍໆເນາະ. ໃຜຮູ້ບໍ່ວ່າສະປອດກັບຟິວເຈີແຕກຕ່າງກັນແນວໃດ? ໂອເຄ ເຮົາເຂົ້າມາທີ່ເທຣດ ຖ້າໃຜມາໃຊ້ຄຳສັ່ງເທຣດເນາະ ມັນຈະມີແບບ Convert Spot Future Option ແລະ Pre-Market Future. ແຕ່ຢາກໃຫ້ໂຟກັສຫຼັກຂອງຕະຫຼາດຄຣິບໂຕເຄັນຊີມີສອງຕະຫຼາດ, ຢາກໃຫ້ໂຟກັສຫຼັກແມ່ນຕະຫຼາດຂອງສະປອດ ແລະ ຕະຫຼາດຂອງຟິວເຈີ. ສະປອດແມ່ນໝາຍເຖິງການຊື້ຫຼຽນຈຳນວນໃດຈຳນວນໜຶ່ງ ທີ່ເຮົາຊື້ເປັນຫຼຽນນັ້ນມາເລີຍ. ສົມມຸດເຮົາໄປຊື້ຄຳ 1 ບາດ, ເຮົາໄດ້ຄຳ 1 ບາດນັ້ນມາເລີຍ. ແຕ່ກັບການສະກຸນເງິນດິຈິຕອນນັ້ນ ແມ່ນຊື້ຫຼຽນ ແລະ exchange ເກັບໃຫ້, ເຮົາຈະໄດ້ຫຼຽນນັ້ນກັບມາເລີຍໃນມູນຄ່າທີ່ເຮົາຊື້. ຄິດງ່າຍວ່າເປັນຄຳແທ່ງ, ເອົາ ຄິດງ່າຍໆ ເປັນຄຳແທ່ງ. ແຕ່ຟິວເຈີ ການເທຣດຟິວເຈີນັ້ນຄືການເທຣດໂດຍໃຊ້ເລເວີເຣຈ. ເລເວີເຣດແມ່ນໂຕເພີ່ມທະວີເງິນ. ສົມມຸດເຮົາມີເງິນ 100 ຫຼຽນ ແຕ່ເຮົາຢາກໄດ້ເພີ່ມເງິນອີກ 1000 ຫຼຽນ, ເຮົາພຽງໃຊ້ເລເວີເຣດແຄ່ຄູນ 10, 100 ຄູນ 10 ເທົ່າກັບ 1000. ເຮົາຈະມີໂພຊິຊັນໃນຂະນະນັ້ນຢູ່ທີ່ 1000 USDT ທັນທີ. ແຕ່ກັບກັນ, ຖ້າຕະຫຼາດເປັນຂາຂຶ້ນ ແຄ່ບວກ 1% ກຳໄລເຮົາເຕີບໂຕໄປແລ້ວ 10%. ແຕ່ຖ້າຈັງຫວະໂຊກບໍ່ດີ ຕະຫຼາດເປັນຂາລົງ ຖ້າລົບ 1% ເຮົາກໍຈະຕິດລົບເຖິງ 10% ຈາກຈຸດທີ່ເຮົາເຂົ້າ. ຖ້າຮອດ 10% ສະແດງວ່າໂພຊິຊັນເຮົາຕິດລົບໄດ້ໄປແລ້ວ 100%. ຖ້າໃຜບໍ່ມີມາຈິນເສີມ ຖືວ່າໂພຊິຊັນນັ້ນແຕກທັນທີ. ການເທຣດຟິວເຈີຄືການເທຣດສະເໝືອນທີ່ເຮົາຢືມເງິນຈາກເອັກເຊນມາເທຣດ, ແຕ່ບໍ່ແນະນຳມືໃໝ່ເຂົ້າມາໃນວົງການນີ້. ເພາະວ່າຫຍັງ? ເພາະຕະຫຼາດຫຼິ້ນກັບໃຈຄົນ. ເຮົາຈະເທຣດກໍຕໍ່ເມື່ອ ເຮົາມີແຜນທີ່ຊັດເຈນ, ເຮົາມີກົນລະຍຸດທີ່ພຽງພໍ, ເຮົາກັນເງິນໄວ້ແລ້ວ ວ່າຖ້າເຮົາແພ້ນີ້ ມັນຈະບໍ່ກະທົບຫຍັງຕໍ່ຊີວິດ. ແລະ ຖ້າສົມມຸດຕອນນີ້ຂ້ອຍເປີດໂພຊິຊັນຂາລອງຢູ່, ຂ້ອຍເຂົ້າຢູ່ນີ້ປັບ ປຶບ ຖ້າຂ້ອຍເສຍທີ່ 3.24 ຖ້າຈະໄດ້ຂ້ອຍຕ້ອງໄດ້ຫຼາຍກວ່າໜຶ່ງແນ່ນອນ, ນັ້ນກໍຄື 1.5 ນັ້ນຢູ່ນີ້ 1.5 ນີ້ ເພາະອີກໜ້ອຍໜຶ່ງ ຖ້າຂ້ອຍເສຍ ຂ້ອຍຕ້ອງໄດ້ 1.5 ສົມມຸດຖ້າເສຍໜຶ່ງ ຕອນເຮົາຈະໄດ້ຄືນ ຕ້ອງໄດ້ 1.5 ກັບຄືນ, ສະແດງວ່າຕ້ອງເທຣດສອງໄມ້ເຖິງຈະໄດ້ຜົນກຳໄລກັບຄືນມາ ທຶນກັບຄືນມາ ແລ້ວເທຣດໄມ້ທີສາມເພື່ອເອົາກຳໄລ. ການເທຣດນັ້ນບໍ່ມີຫຍັງຊັບຊ້ອນ ຖ້າເຮົາມີແຜນ ແລະ ກົນລະຍຸດທີ່ຊັດເຈນ. ຂໍຢ່າງດຽວ ເຮົາມີເງິນທີ່ສາມາດເສຍໄດ້, ສອງ ເຮົາມີມາຍເຊັດທີ່ດີ ແລະ ສາມ ເຮົາມີກົນລະຍຸດໃນການໃຊ້ກັບຕະຫຼາດນີ້. ເລເວີເຣດ ເຮົາເບິ່ງຢູ່ໃສ? ເຮົາຈະເຂົ້າກົດຄຳວ່າເທຣດ ເຮົາເລືອກໂພຊິຊັນຢູ່ທີ່ 10x ແລ້ວຄອນເຟີມ. ຈາກນັ້ນໃຊ້ມາຈິນທີ່ເຮົາຈະເທຣດ ສົມມຸດໃຊ້ 10 ໂດລາ ດ້ວຍລາຄານະບັດຕອນນີ້ກໍຄື 111,000 ຖ້າເຮົາກົດໂອເພັນບາຍ ໂອເພັນ ເອົາ ຕອນນີ້ເຮົາບໍ່ມີມາຈິນເນາະ ເຮົາກໍເລີຍກົດ ມັນຈະມີຝັ່ງລອງ ແລະ ຝັ່ງຊັອດ ຝັ່ງລອງແມ່ນເຮົາກະທີ່ມັນຈະຂຶ້ນ ແລະ ຝັ່ງຊັອດ ເຮົາຫວັງວ່າລາຄາມັນຈະລົງ. ງ່າຍໆ ສຳລັບການເທຣດຟິວເຈີ ການເທຣດບໍ່ມີຫຍັງຊັບຊ້ອນ ຂໍພຽງເຂົ້າໃຈວ່າຕະຫຼາດນັ້ນຈະຄິດວ່າຈະຂຶ້ນ ຫຼືວ່າຈະລົງ. ແຕ່ການລົງທຶນໃນຕະຫຼາດທີ່ສະປອດ ຂ້ອຍແນະນຳສຳລັບມືໃໝ່ ເພາະວ່າຫຍັງ? ຕໍ່ໃຫ້ລາຄາຈະລົງໄປເທົ່າໃດ ກໍຍັງມີຫຼຽນນັ້ນຢູ່ທໍ່ເກົ່າ. ຄືໃນຊ່ວງປີ 2022 ລາຄາລົງຈາກຈຸດສູງສຸດໄປທີ່ 70% ເຮົາກໍຍັງມີຫຼຽນນັ້ນຢູ່ຄືເກົ່າ. ແຕ່ຖ້າໃຜເທຣດຟິວເຈີ ແນ່ນອນພອດແຕກລະເນລະນາວ. ການຖືສະປອດນັ້ນເປັນການຖືໄລຍະຍາວ. ຢ່າງຕ່ຳເທົ່າໃດ? ຂ້ອຍເບິ່ງຕະຫຼາດຄຣິບໂຕປະມານຢ່າງຕ່ຳ 5 ປີ ເພື່ອເຮົາຈະເຫັນການປ່ຽນແປງໜຶ່ງຄັ້ງ. ແຕ່ຖ້າໃຜຊື້ຕອນຕະຫຼາດຂາລົງ ນັ້ນແຫຼະ ເຮົາກຳລັງຊື້ຕອນຕະຫຼາດທີ່ກຳລັງທີ່ດີ ກໍຄືຊ່ວງລົດລາຄາຂອງຕະຫຼາດ. ເຄື່ອງລົດລາຄາເຮົາຍັງຢາກຊື້ ເປັນຫຍັງຫຼຽນຫຼຸດລາຄາ ເປັນຫຍັງເຮົາບໍ່ຢາກຊື້? ເຮົາຢ້ານຕະຫຼາດທຸບ. ເວລາຕະຫຼາດທຸບ ເວລາເຈົ້າມືທີ່ເອົາເງິນຄືນນັ້ນມະຫາສານ. ບາງຄົນຊື້ຈຸດຢູ່ເທິງດອຍ ກໍຂາດທຶນຢ່າງມະຫາສານ. ແຕ່ເຮົາຈະເຮັດຈັ່ງໃດ? ເຮົາຈະໄປຕາມເຈົ້າມືໄດ້ ແລະ ເຮົາຈະເຮັດຈັ່ງໃດ? ຢ່າງໜ້ອຍເຮົາກໍຂາຍພ້ອມເຈົ້າມື ຫຼື ຂາຍກ່ອນເຈົ້າມື ຫຼື ຂາຍຫຼັງເຈົ້າມືກໍໄດ້ ແຕ່ບໍ່ຫຼັງຫຼາຍ ບໍ່ຫຼັງຫຼາຍ. ເຮົາຈະໃຊ້ຫຍັງ? ບາງເທື່ອຕ້ອງໃຊ້ຈິດຕະວິທະຍາເນາະ. ໂອເຄ ການເທຣດ ແລະ ການລົງທຶນເນາະ, ການເທຣດທັງສະປອດ ແລະ ຟິວເຈີ. ຖ້າສຳລັບມືໃໝ່, ຂ້ອຍແນະນຳທີ່ຈະເລີ່ມຕົ້ນການສຶກສາສະປອດ, ການຖືຫຼຽນໄລຍະດົນ, ການເບິ່ງຫາແວລູ ແລະ ຊອກຫາຊື້ຫຼຽນຢູ່ນີ້. ໂອເຄ ມີຫຼຽນໃຫ້ເລືອກຫຼາຍກວ່າ 250 ຫຼຽນ. ທັງ Spot, Future ແລະ Option Layer 1, Layer 2 ຫຼືວ່າຫຼຽນ Meme, Inspiration AI ແລະ Big Data, DeFi Gaming, Proof of Work ແລະ ມີອີກຫຼາຍໆຫຼຽນຫຼາຍຢ່າງທີ່ເຮົາຈະເລືອກ ເຮົາຕ້ອງໄປສຶກສາ. ແຕ່ຖ້າຂ້ອຍແນະນຳໃນການເລືອກຫຼຽນ ກໍເລືອກຫຼຽນລົງທຶນໃນຫຼຽນ Top 20 ຫຼືວ່າ Top 30 ກໍຖືວ່າພໍດີງາມ ເພາະຢັ້ງຢືນວ່າເຮົາຈະບໍ່ຂາດທຶນໜັກ ແຕ່ຖ້າມັນລົງກໍໜັກອີ່ຫຼີ ແຕ່ຢ່າງໜ້ອຍເຮົາກໍບໍ່ຂາດທຶນໜັກ. ແລະ ຂ້ອຍມັກອີກຟັງຊັນໜຶ່ງ ນັ້ນກໍຄືຟັງຊັນທີ່ມີຊື່ວ່າ Earn. ອັນຟັງຊັນ Earn ມັນໝາຍເຖິງການ ເຮົາມີເງິນໃນກະເປົາເຮົາ ແຕ່ເຮົາບໍ່ໄດ້ເຮັດຫຍັງ ເຮົາສາມາດເອົາເງິນນັ້ນມາຝາກໄວ້ ນັ້ນຢູ່ນີ້ໄດ້ ຄືເຮົາຝາກເງິນໂດລາເນາະ USDT ຖ້າ Simple Earn ຢູ່ໄດ້ 3% ຫຼືວ່າ 10% ສຳລັບຜູ້ທີ່ເປີດໃໝ່. Siku ແມ່ນຖ້າຊື້ຕາມລາຄາ ຖ້າລາຄາລົງ ເຮົາຖືຫຼຽນຢູ່ ມັນກໍຈະຂາຍ ເຮົາຊື້ ເຮົາມີ USDT ຖ້າລາຄາລົງມັນຈະຊື້ໃຫ້ ຖ້າລາຄາມັນຂຶ້ນ ເຮົາຈະໄດ້ດອກເບ້ຍມາພ້ອມ. Duo ກໍຄ້າຍໆກັນ Snowball ກໍຄ້າຍກັນ Sharkfin ກໍຄ້າຍໆກັນ ແຕ່ນຳ ຖ້າໃຜມີຫຼຽນທີ່ຍັງບໍ່ໃຊ້ງານ ທີ່ຍັງບໍ່ໄດ້ເຂົ້າເທຣດ ສາມາດເອົານຳມາຝາກໄດ້ ໂດຍມີຜົນດອກເບ້ຍຢູ່ປະມານ 3 ຫາ 15% ຕໍ່ປີ. ບາງເດືອນໃດທີ່ມີຄົນເທຣດໃນຕະຫຼາດຫຼາຍ ສາມາດຂຶ້ນໄປຮອດ 45%. ສາມຟັງຊັນຫຼັກໆກໍຄືການເທຣດ, ການ Earn ແລະ ອີກຢ່າງໜຶ່ງນັ້ນກໍຄື ອີກຢ່າງໜຶ່ງກໍຄື ຖືກໃຈສາຍຢືມເງິນ ນັ້ນກໍຄື Loan. ເຮົາສາມາດມາເອົາຫຼຽນໄປຄ້ຳປະກັນ ໂດຍສະເພາະເອົາ Bitcoin ໄປຄ້ຳປະກັນ ແລ້ວຈະໄດ້ເງິນກູ້ອອກມາໄດ້. ເຮົາຈະໄດ້ເງິນ ສົມມຸດ ຂ້ອຍຢືມ 1000 ແລະ ຈະໃຊ້ຄ່າຫຼັກຄ້ຳປະກັນແມ່ນ ຕອນນີ້ຍັງບໍ່ມີເນາະ ຫຼັກຄ້ຳປະກັນແມ່ນ Bitcoin ຂ້ອຍຈະເສຍດອກເບ້ຍຕໍ່ມື້ເນາະ ຢູ່ທີ່ 0.2 ໂດລາຕໍ່ມື້ ນີ້ 0.2 ໂດລາຕໍ່ມື້ ສະແດງວ່າ 6 ມື້ ສະແດງວ່າ 5 ມື້ຈະໄດ້ເສຍດອກເບ້ຍທີ່ 1 ຫຼຽນ 30 ມື້ ກໍຈະໄດ້ເສຍດອກເບ້ຍຢູ່ທີ່ປະມານ 5 ຫຼຽນຕໍ່ເດືອນ ກໍຖືວ່າໂອເຄ ເຮົາຍອມຮັບໄດ້. ສີ່ຢ່າງຟັງຊັນໂອເຄທີ່ຂ້ອຍມັກ ມີການຊື້ຂາຍ, ການເທຣດຟິວເຈີ ການ Earn ຄືການເອົາເງິນໄປຝາກ ແລະ ການຢືມໂດຍການເອົາ Bitcoin ໄປຄ້ຳ ຫຼື ຫຼຽນໃດຫຼຽນໜຶ່ງທີ່ມີມູນ ຫຼຽນໃດຫຼຽນໜຶ່ງກໍໄດ້ ສາມາດເອົາໄປຄ້ຳໄດ້. ແຕ່ຖ້າຫຼຽນໃດທີ່ມັນລາຄາລົງຫຼາຍ ການຢືມນັ້ນກໍຖືກໂມຄະທັນທີ. ເຮົາຄວນໃຊ້ກັບຫຼຽນທີ່ປະເພດເປັນ Bitcoin ຈະດີກວ່າ ເພາະໜຶ່ງ ນອກຈາກການສະວິງຂອງລາຄາຈະບໍ່ສູງແລ້ວ ເຮົາຈະໄດ້ດອກເບ້ຍເປັນພິເສດດີນຳ. ແລະ ນັ້ນກໍຄືຣີວິວການເທຣດຂອງ Cryptocurrency ແລະ ລາຄາຕອນນີ້ນະເປັນຈັ່ງໃດ? ທີ່ເຮົາລົມກັນແຕ່ວັນສຸກ ແຕ່ວັນອັງຄານເນາະ ແຕ່ວັນອັງຄານ ໃສ່ເບິ່ງດູ ເຮົາຕີ Fibo ຈາກຈຸດນີ້ ຈຸດນີ້ ຈຸດນີ້ ແຕ່ລຸ່ມສຸດ ແຕ່ລຸ່ມສຸດ ມັນລົງມາທີ່ 50% ແລ້ວຫຍໍ້ໄປຄືນ. ໂອ້ ຖືວ່າມີແຮງດີດກັບ 2 ບາດ ໜຶ່ງກັບສອງ ເຂົ້າຈຸດນີ້ບໍ່ທັນເນາະ ເຮົາເລີຍມາເຂົ້າຈຸດນີ້ແທນເນາະ ເຮົາໝັ້ນໃຈກ່ອນເລີຍເຂົ້າຈຸດນີ້. ອີກຢ່າງມີສັນຍານສີຂຽວ ແລະ ມີສັນຍານ Stop Loss ໃຫ້ເຮົາພ້ອມ ນັ້ນກໍຄືການໃຊ້ Scenario Exit ເພື່ອຄິດຫາ Stop Loss. ຕອນນີ້ Stop Loss ເຮົາຫຼຸດຢູ່ທີ່ 3% ແລ້ວ ຕ້ອງຖ້າເບິ່ງກ່ອນວ່າມັນຈະໄປຮອດໃສ. ແລ້ວ RSI ຂອງເຮົາ ຍັງບໍ່ມີສັນຍານ Divergence ໃດໆ ຄືສົມມຸດເນາະ ຄືສົມມຸດຕອນນີ້ລາຄາມັນຂຶ້ນມາລະ ພີກ ລາຄາພີກແລ້ວຕອນນີ້ ແລະ ລາຄາກຸ້ມລົງມາ ແລ້ວລາຄາຂຶ້ນຕໍ່ ແຕ່ໂມເມັນຕັມການຊື້ບໍ່ມີ ກໍເກີດການເທຂາຍກັນຂຶ້ນ ຄືຈຸດເນີ້ຍ ແລ້ວກໍກັບຂຶ້ນມາໃໝ່ ກັບຂຶ້ນມາໃໝ່ ລາຄາຂຶ້ນໄປແສນປາຍ ບໍ່ມີສັນຍານຫຍັງ ແຕ່ຢູ່ດີລະເຈົ້າມືຢາກທຸບ ກໍບໍ່ແປກເນາະ ເຈົ້າມືຢາກທຸບ ກໍທຸບມາໃນຈຸດທີ່ເຮົາຕ້ອງການພໍດີ ຄື 61.8 ແຕ່ເຂົ້າຈັງຫວະນີ້ທັນ ແຕ່ບັງເອີນວ່າເປີດລອງໄວ້ ບໍ່ໄດ້ເອົາ Stop Loss ຂຶ້ນມາກໍຕິດ ແຕ່ບໍ່ເປັນຫຍັງ ເຮົາມາເອົາໃໝ່ຄືຈຸດນີ້ ກໍຫວັງວ່າລາຄາຈະໄປໄກກວ່າທີ່ເຮົາຄິດ. ແລ້ວເຮົາມາເບິ່ງທີ່ຊັບສິນທີ່ສູງໃນໂລກເນາະ ລາຄາບິດຄອຍກໍຍັງຢູ່ທີ່ອັນດັບເຈັດຂອງໂລກ ແລະ ລາຄາຄຳກໍຍັງຢູ່ອັນດັບທີໜຶ່ງ ໂດຍມີມູນຄ່າ market cap ເຖິງ 18 ລ້ານ trillion US ດອນລາ ແລະ ດັດຊະນີຄວາມຢ້ານ ແລະ ຄວາມໂລບໃນປັດຈຸບັນ ຕອນນີ້ຢູ່ທີ່ 83 ສະແດງວ່າມາ 100 ຄົນ ມີແຕ່ຄົນຢາກຊື້ ຢາກຊື້ ຊື້ ກົດ market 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 ຢາກຊື້ມັນເລື້ອຍໆ. ຖາມວ່າຕອນນີ້ເຮົາຄວນຈະຊື້ບໍ່? ຢ່າລືມເດີ ຄຳວໍເຣນ ບັບເຟັດເຄີຍເວົ້າ ຈົ່ງຢ້ານໃນຕອນທີ່ຄົນອື່ນໂລບ ແລະ ຈົ່ງໂລບໃນຕອນທີ່ຄົນອື່ນຢ້ານ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າທຸກຄົນມີຄວາມໂລບເປັນຂອງຕົວເອງ. ເຮົາຈະເຂົ້າມາຕະຫຼາດຕອນທີ່ຄົນບໍ່ສົນໃຈ. ເຮົາຈະເຂົ້າມາໃນຕະຫຼາດຕອນທີ່ຄົນ ເຮົາຈະເຂົ້າມາຕະຫຼາດຕອນທີ່ຄົນເລີ່ມເບິດຫວັງ, ເລີ່ມຂາດທຶນ. ມັນເປັນເລື່ອງປົກກະຕິເນາະ ສຳລັບການຂາດທຶນໃນຕະຫຼາດ. ແຕ່ວ່າເຮົາຈະເຮັດຈັ່ງໃດ ເຮົາຈະບໍ່ຂາດທຶນກັບຕະຫຼາດນີ້? ຕັ້ງກ້ອງ. ໂອເຄ ໄດ້ລະ. ເຮົາກໍຕ້ອງຫາຈຸດທີ່ມັນສົມດຸນກັບເຮົາ. ເຮົາຄວນຈັດສັນເງິນໃຫ້ດີ. ເຮົາຄວນຮູ້ວ່າເຮົາຄວນມີສະປອດເທົ່າໃດ, ເທຣດຟິວເຈີເທົ່າໃດ ແລະ ມີເງິນໃຊ້ຕໍ່ເດືອນເທົ່າໃດນຳ. ແລະ ຕອນເສຍເຮົາຈະບໍ່ເອົາເງິນໃຜມາເຕີມ ຈົນກວ່າເຮົາຈະເກັບໄວ້ເປັນບົດຮຽນ. ຕະຫຼາດນີ້ຂຽວສົດໃສ, ທຸກຫຼຽນຂຶ້ນຕາມທີ່ເຮົາຄິດໃນທຸກຊ່ວງວັນອັງຄານທີ່ຜ່ານມາ. ເພາະໃນຊ່ວງທີ່ຕະຫຼາດຂາລົງ ມັນກວາດສະພາບຄ່ອງໄປຫຼາຍ. ກໍຫວັງວ່າພາຍໃນອາທິດນີ້ ມື້ນີ້ກັບມື້ອື່ນ ກຣາຟຈະເລີ່ມຂຶ້ນໄປເລື້ອຍໆ ແລະ ເຮົາມາເບິ່ງຈຳນວນຄົນທີ່ແຕກໃນຕະຫຼາດຟິວເຈີ ພາຍໃນ 24 ຊົ່ວໂມງທີ່ຜ່ານມາ, ຕອນນີ້ຢູ່ທີ່ 279 ລ້ານຫຼຽນ, ຄິດເປັນຝັ່ງຊັອດເປັນຄົນແຕກຫຼາຍທີ່ສຸດເຖິງ 60 ເປີເຊັນ. ການນີ້ແຫຼະ ຄືເຮົາໃຊ້ເລເວີເຣດຫຼາຍເກີນໄປ ຈົນເຮັດໃຫ້ເຮົາສູນເສຍເງິນໄປໄດ້. ຢ່າລືມເດີ ເງິນເປັນສິ່ງທີ່ຫາຍາກ, ເຮົາຈົ່ງໃຊ້ຊັບພະຍາກອນທີ່ມີໃຫ້ຄຸ້ມຄ່າທີ່ສຸດ. ຕໍ່ໄປເຮົາມາສ່ອງຫຼຽນກັນ. ໂອເຄ ຕອນນີ້ລາຄາບິດຄອຍຢູ່ທີ່ 101,000 ໂດລາຕໍ່ບິດຄອຍ. ເຮົາຄວນເຮັດໃດຕໍ່ດີ? ຕາມສັງເກດ ເຮົາຄວນຈະທີ່ຖ້າຕໍ່ໄປ ເພາະເຮົາເຂົ້າ ຖ້າໃຜຕາມກັນເນາະ ເຮົາເຂົ້າຕັ້ງແຕ່ທີ່ 9000 ຫຼຸດໜ້ອຍກວ່າ 9700 ເນາະ ນີ້ເຂົ້າມານີ້ 9700 ລົງມາ ເຮົາເຂົ້າມາຫຼາຍ ແລ້ວຖ້າຕະຫຼາດວ່າຈະໄປຫຼືບໍ່? ຖ້າຕະຫຼາດລົງມາເອົາໜ້າທຶນເຮົາ ກໍບໍ່ເປັນຫຍັງ ເຮົາຍອມເສຍໃຫ້ຕະຫຼາດ. ແຕ່ຖ້າຍັງຂຶ້ນຢູ່ ມັນກໍຍັງມີສິດຂຶ້ນໄປ ເພາະສັນຍານກຣາຟເດເນາະ ຖືວ່າຍັງລົງມາທົດສອບທີ່ EMA 26 ເດ້ງຂຶ້ນຕໍ່ ແລະ ຊ່ວງ 4 ຊົ່ວໂມງ ລົງມາທົດສອບເສັ້ນທີ່ 67.8 ແລ້ວເດ້ງໄປຕໍ່. ເຮົາກໍຖ້າວ່າ ເຮົາກໍຫວັງວ່າບິດຄອຍຈະຄາຂຶ້ນໄປ, ແຕ່ທີ່ສຳຄັນຄືເຮົາຕ້ອງມີສະປອດຫຼາຍກວ່າຟິວເຈີ ເພື່ອຟິວເຈີຄືໂຕເຕີມເງິນໃຫ້ຝັ່ງສະປອດ. ເພາະຖ້າເຮົາມີຟິວເຈີຫຼາຍ ການເທຣດເຮົາມັນຈະລວນ ເພາະໃຈເຮົາ ເງິນເຮົາຢູ່ຫັ້ນ. ເວລາໃຈກັບເງິນເຮົາຢູ່ຫັ້ນ ເຮົາຈະຄິດຫາແຕ່ນຳມັນ ແລະ ເຮົາຢາກປິດມັນຕະຫຼອດເວລາ. ບໍ່ວ່າຈະຂາດທຶນຫຼືກຳໄລ ຂໍໃຫ້ຄິດວ່ານັ້ນເປັນພຽງເກມຂອງການລົງທຶນ. ຕໍ່ມາ ETH ມີສັນຍານເຂົ້າໃນພາບ 4 ຊົ່ວໂມງເນາະ. ແທ້ຈິງເຮົາຄວນເຂົ້າໃນແຕ່ RSI ຢູ່ຕ່ຳລະ, ແຕ່ຖ້າໃຜຕ້ອງການຄວາມໝັ້ນໃຈ ຕ້ອງການແທ່ງຂຽວມາກ່ອນພາຍໃນ 4 ຊົ່ວໂມງກໍໂອເຄ. ຈັງຫວະນີ້ກໍບໍ່ຂີ້ຮ້າຍ ບໍ່ຂີ້ຮ້າຍ. ຖ້າມັນຕັດກັນຂຶ້ນແນວນີ້ກໍມີສິດໄປຕໍ່. ຕໍ່ມາແມ່ນຫຼຽນ BNB ໃກ້ແລ້ວເນາະ ລົງມາຈຸດທີ່ເຮົາຕ້ອງການລະ ເດ້ງຕີດໄປ swing high to swing low ຂຶ້ນໄປ. ຖ້າເນາະ ຖ້າ BNB ລາຄາເປົ້າຂ້ອຍຢູ່ທີ່ 3000 ຫຼຽນ ກໍບໍ່ຮູ້ວ່າຈະຮອດບໍ່ ແຕ່ກໍຖ້າເບິ່ງ. ໂຊໂລນາ ໂຊໂລນາ ຈັກໜ້ອຍເນາະ ມັນກໍເລີ່ມໜ້າຈະຕັດລະ ພາຍໃນມື້ນີ້ ພາຍໃນ 11 ທາມເຟຣມ4 ໂມງ ຫຼື 11 ໂມງກາງຄືນ ໜ້າຈະເລີ່ມຕັດ ແລະ 3 ໂມງກໍຈະເລີ່ມໄປລະ. ລົງມາທີ່ພໍດີ 60.8 ແລ້ວໄປຕໍ່. ເປົ້າໝາຍຂອງໂຊຄື1000 ຫຼຽນເດີ. ແລ້ວມາເບິ່ງທີ່ເທຍ ຫຼຽນເທຍ ຫຼຽນທີ່ເຮົາເຂົ້າ ເຮົາເຂົ້າຫຼຽນເທຍຕັ້ງແຕ່ຢູ່ພີ້ 6.7 6.8 6.9 ເນາະ ແລ້ວກໍລົງມາເກືອບເອົາສະຕັອບລອສເຮົາ ແລ້ວກໍໄປຕໍ່. ຖ້າເບິ່ງວ່າພາຍໃນມື້ນີ້ມັນຈະຂຶ້ນໄປບໍ່ ເພາະມັນເຮັດຂາຄໍເຣັກຊັນຈົບແລ້ວ ວັດ ໜຶ່ງ ສອງ ສາມ ສີ່ ຫ້າ ສີ່ ຫ້າ ມີ ສາມ ສີ່ ມີໄດ ສາມ ຫ້າ ມີໄດເວີເຈນ ແລ້ວລົງມາເຮັດຂາ ເປັນຂາ ເປັນເອ ຂຶ້ນໄປສະຕອງບີ ເນື່ອງຈາກໂມເມນຕັມຂຶ້ນບໍ່ຮອດ ເຮົາຄິດວ່ານີ້ເປັນສະຕອງບີ ແລ້ວລົງຊີເຟວ ສະຕອງບີ ຊີເຟວ ໃນອີລຽດເວຟ ເທື່ອໜ້າເຮົາມາສອນເລື່ອງອີລຽດເວຟກັນ. ບໍ່ໄດ້ສອນ ແມ່ນ ເຮົາຈະມາວິທີການຫາອີລຽດເວຟຂັ້ນພື້ນຖານ ແລ້ວໂອພີ ໂອ້ ຂຶ້ນລະ ໂອພີ 2.536 ແລະ ລາຄາທີ່ສູງສຸດຕອນນີ້ຄື 2.645. ເຮົາກໍຖ້າຕິດຕາມກັນວ່າມັນຈະໄປຮອດແທ້ຫຼືບໍ່. ມັນໃຊ້ເວລາໄຕ່ໆໆ ຂຶ້ນລົງມາລວດດຽວ ແລະ ກຳລັງກັບຂາຂຶ້ນຊອກຫາໄຮໃໝ່. ຄາດການວ່າໂອພີຈະຂຶ້ນໄປທີ່ຂັ້ນຕ່ຳ7 ຫຼຽນ ແລະ ລາຄາສູງສຸດທີ່ລາຄາເປົ້າໝາຍຂ້ອຍທີ່18 ຫຼຽນ ຫຼື 19.45. ຖ້າລາຄາໄປຮອດນັ້ນກໍຄືຊິໂຊກດີ ແຕ່ກໍຕ້ອງຕິດຕາມວ່າມັນຈະໄປຮອດຫຼືບໍ່. ເນາະ ຖ້າໃຜມີເລື່ອງໃດໃຫ້ວິເຄາະກໍບອກກັນໄດ້ເດີ ເຮົາຈະມາອະທິບາຍໃຫ້. ສະບາຍດີຊີວິນ ສະບາຍດີປະທານໂຈ ສະບາຍດີສະລະວຸດ ມີຄຳຖາມຫຍັງບໍ່ນໍ? ຄອມເມັນໃຫ້ໄດ້ເດີເນາະ. ສຳລັບຫຼຽນ 5 ຫຼຽນມື້ນີ້ກໍຖືວ່າມີພຽງເທົ່ານີ້. ເຮົາກໍຍັງຄິດວ່າພາຍໃນອາທິດນີ້ກໍຍັງມີສິດລຸ້ນທີ່ມັນຈະຂຶ້ນໄປຢູ່. ທາເກັດຂອງບິດຄອຍເລີ່ມຕົ້ນທີ່123,000 ໂດລາຕໍ່ບິດຄອຍ ເປົ້າທີໜຶ່ງເນາະ. ເປົ້າທີສອງ ນັ້ນກໍຄື180,000 ເປົ້າສຸດທ້າຍແມ່ນ270,000ເນາະ 270,000 ກໍຄິດວ່າໜ້າຈະຮອດ 200,000 ປາຍກໍໜ້າຈະຮອດ ພາຍໃນປີໜ້າຕົ້ນປີ ກໍຄິດວ່າໜ້າຈະຮອດ. ຖ້າເສັ້ນສອງເສັ້ນ EMA 12 ກັບ 26 ຍັງບໍ່ຕັດລົງ ເຮົາກໍຍັງຖືໂພຊິຊັນຢູ່ ເຮົາຖືມາໄກ ຖ້າຖືພາສປອດ ເຮົາຍັງຖືມາໄກຢູ່. ຖ້າຟິວເຈີ ເຮົາເທຣດເປັນບາງຊ່ວງ ບາງຊ່ວງ ແຕ່ສຳຄັນຄືເຮົາຕ້ອງເທຣດຕາມໜ້າທຶນ Trend is your friend ເຮົາຕ້ອງເທຣດໄປຕາມເທຣນ ເພື່ອຫຼຸດຄວາມສ່ຽງຈາກການຂາດທຶນຂອງເຮົາ. ມາ ພາຍໃນມື້ນີ້ກະໜ້າຈະພໍເທົ່ານີ້ກ່ອນ ເພາະມີເກີດບັນຫາຫຼາຍຢ່າງ ເລື່ອງໂທລະສັບ ເລື່ອງອີ່ຫຍັງແດ່. ແຕ່ຖ້າໃຜມີຄຳຖາມຫຍັງ ສາມາດແຊັດມາລົງກຸ່ມໄດ້ ຫຼືແຊັດຫາທາງເພຈເຮົາກໍໄດ້. ເຮົາສາມາດຕອບທາງຊ່ອງທາງເຟສບຸກ ຢູທູບ ແລະ ຕິກຕັອກ. ຖ້າເປັນສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.